ເຢັນສະບາຍບໍ່ບາດນີ້? ໂດຍ. ປານຢູ່ປ່າຫີນບໍ່ຜ່ານເລີຍເນາະ ໃນຕຳນານ. ເຢັນສະບາຍ ເຢັນສະບາຍ. ໂອ້ ເພິ່ນເຮັດຕົບແຕ່ງສວຍງາມດີ ແບບທຳມະຊາດເລີຍ. ສີ ເປັນບ່ອນໜຶ່ງທີ່ເປັນວັດທີ່ມີຊື່ສຽງໂດ່ງ. ນ້ຳຕົກ. ປາຄາບ. ສະບາຍດີ ເອັຟຊີ ຕອນນີ້ເຮົາກໍມາຮອດວັດດັງທີ່ມີຊື່ສຽງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄຳແພງພາກິນພາທ່ຽວ. ເບິ່ງຫໍກອງສູງທີ່ສຸດ. ຍ່າງຊົມບັນຍາກາດນຳກັນເລີຍພີ່ນ້ອງ. ອັນນີ້ກໍເປັນມື້ວັນອາທິດ ວັນທີ 16 ເດືອນ 8 ປີ 2026 ນີ້ເພິ່ນກຳລັງສ້າງສາ. ນີ້ຈະເປັນຫໍກອງພຸ້ນນະ ສະຫວັນຊັ້ນເຈັດ ມີເຈັດຊັ້ນ. ຢູ່ໃນວັດນີ້ເພິ່ນກໍຫ້າມສູບຢາເນາະ ບໍລິເວນຫ້າມສູບຢາ ທາງອອກທາງເຂົ້າເພິ່ນຈອດລົດໃຫຍ່. ຜູ້ຍິງຫ້າມນຸ່ງໂສ້ງເຂົ້າ. ເພິ່ນກຳລັງສ້າງໂບດ. ນີ້ຈະເປັນປ້າຍບອກທາງ. ມີຊ້າງ ມີຊ້າງເຜືອກ. ນີ້ເພິ່ນກໍຫ້າມຜູ້ຍິງຂຶ້ນເນາະ ເພິ່ນວ່າ ຫ້າມຜູ້ຍິງຂຶ້ນໄປເທິງ. ຊົມບັນຍາກາດນຳກັນເດີ ເອັຟຊີ ຊົມບັນຍາກາດໃນບໍລິເວນວັດ. ຕອນນີ້ເຮົາກໍຢູ່ວັດປ່າເລໄລ ເມືອງຫາດຊາຍຟອງ ເອັຟຊີ. ນີ້ກໍພາບບັນຍາກາດ ອາກາດດີ ຝົນບໍ່ຕົກ ແຕ່ວ່າຢາກຮ້ອນເນາະ. ນີ້ແມ່ນໂບດ ເພິ່ນກຳລັງສ້າງ ຍັງບໍ່ທັນສຳເລັດເທື່ອ. ຫໍພະເຈົ້າໄຊວໍລະມັນ. ຟັງສຽງນົກ ສຽງນົກ. ບັນຍາກາດ. ເພິ່ນສ້າງຖືວ່າສວຍງາມ ເປັນບ່ອນພັກຜ່ອນຢ່ອນໃຈເນາະ. ວ່າມຸມນີ້ບໍ່ເຄີຍໄດ້ມາຈັກເທື່ອ. ໂອ້ໂຫ ສາທຸ. ຕອນນີ້ເພິ່ນກຳລັງສ້າງພະຍານາກເນາະ ສ້າງພະຍານາກຍັງບໍ່ທັນສຳເລັດ. ຕອນນີ້ຊິພາເອັຟຊີເຮົາຍ່າງໄປທາງພຸ້ນເນາະ. ໂອ້ ບັນຍາກາດຄືຢູ່ປ່າຫິມະພານເລີຍຕອນນີ້. ນີ້ກຳລັງສ້າງເນາະ ບໍ່ທັນສຳເລັດເທື່ອ. ໂອ້ ສຽງ ສຽງນ້ຳຕົກ ນ້ຳຕົກຕາດ. ເຢັນສະບາຍບໍ່ບາດນີ້? ໂດຍ. ປານຢູ່ປ່າຫິມະພານເລີຍເນາະ ໃນຕຳນານ. ເຢັນສະບາຍ ເຢັນສະບາຍ. ໂອ້ ເພິ່ນເຮັດຕົບແຕ່ງສວຍງາມດີ ແບບທຳມະຊາດເລີຍ. ເປັນບ່ອນໜຶ່ງທີ່ເປັນວັດທີ່ມີຊື່ສຽງໂດ່ງດັງ ອີກວັດໜຶ່ງທີ່ ກໍຄືວັດປ່າເລໄລ. ວັດປ່າເລໄລກໍຢູ່ເມືອງຫາດຊາຍຟອງເດີ ມາທາງບ້ານອ້ອມ ກາຍວັດໜອງຄຳແສນມາ ກາຍວັດທົ່ງທາດມາເນາະ. ມີຮອດໃບ ອັນນີ້ໃບກູດ ໃບຕອງຈິງ. ທາງນີ້ກໍໄປຫ້ອງນ້ຳ ມີຫ້ອງນ້ຳ ມີບ່ອນຖ່າຍຮູບ ມາແລ້ວກໍຮັກສາຄວາມສະອາດເນາະ ເພິ່ນຫ້າມຖິ້ມຂີ້ເຫຍື້ອຊະຊາຍເດີ. ວັດປ່າເລໄລ. ນີ້ມັນເປັນຜັກກູດ ຜັກກູດ ທຳມະຊາດ. ໂຊນນີ້ກໍຈະເປັນໂຊນນ້ຳຕົກ ມີນາງກິນນາລີແດ່ ນາງກິນນາລີມາອາບນ້ຳ. ນ້ຳຕົກ. ໃນນີ້ກໍຈະ ເພິ່ນເຮັດເປັນຖ້ຳເນາະ ໃນຖ້ຳ. ພະເຈົ້າໃຫຍ່ຢູ່ກາງໜອງ. ເພິ່ນຈະມາກາບໄຫວ້ບູຊານີ້. ໄດ້ເກືອປາກັນບາດນີ້. ນີ້ມັນລົງເກືອປາ ເກືອປານີ້ແຫຼະ. ນີ້ອາກາດຍັງຮ້ອນ ເກືອປາກ່ອນຊິ ຊື້ອາຫານ ບູຊາອາຫານເກືອປານີ້. ປາຄາບ. ເກືອປາເດີ ເກືອປາເດີ. ໂອ້ ຫຼາຍໆ. ປານີ້ ເອົາ ຄລິບນີ້ມາຮອດນີ້ກໍຂໍຈົບໄວ້ສ່ຳນີ້ກໍໄດ້ FC ເດີ. ຂອບໃຈຫຼາຍ ຜູ້ໃດເຂົ້າມາແລ້ວ ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວຄຳແພງພາກິນພາທ່ຽວເດີ FC. ຂອບໃຈຫຼາຍ ບາຍບາຍ.